ກິນແນວໃດບໍ່ໃຫ້ເຈັບກະເພາະລຳໄສ້ ແລະ ບໍ່ເຂົ້າໃກ້ການເປັນມະເຮັງ. ປັດຈຸບັນພະຍາດໄສ້ ຫຼື ມະເຮັງລຳໄສ້ເປັນເກືອບກັບທຸກເພດທຸກໄວເລີຍ ແລະ ທຸກຄົນປົວຜ່ານມາບໍ່ແມ່ນບໍ່ດີ, ດີ ແຕ່ທຸກຄົນບໍ່ເຂົ້າໃຈລະຫວ່າງພະຍາດເສື່ອມ ແລະ ພະຍາດຊຶມເຊື້ອ ແລ້ວໄປປົວທີ່ປາຍເຫດ ຈຶ່ງເຮັດໃຫ້ທຸກຄົນກາຍເປັນພະຍາດນີ້ແບບຊຳເຮື້ອ ເຊັ່ນວ່າ ເຈັບຈຸກສຽບແໜ້ນເນາະ, ຮູ້ສຶກຫາຍໃຈຍາກ ຫາຍໃຈຝືດ, ບາງຄັ້ງກິນຫຍັງໄປແລ້ວໜ້ອຍໜຶ່ງກໍເຈັບ, ເຈັບແລ້ວຮູ້ສຶກວ່າຖ່າຍອອກຍາກ, ບາງຄົນສອງສາມມື້ກໍບໍ່ຖ່າຍ ຕ້ອງໃຊ້ຕົວຊ່ວຍຕະຫຼອດ. ມື້ນີ້ສົມມີເຄັດບໍ່ລັບດີໆມາບອກ, ເຄັດລັບທີໜຶ່ງເລີຍເນາະ, ທຸກຄົນຄວນຢຸດພຶດຕິກຳການກິນແບບເລັ່ງຟ້າວ ຫຼືວ່າຊົ່ວໂມງຮີບດ່ວນ ແລະ ສອງ ທຸກຄົນຄວນກິນນ້ຳທຸກຄັ້ງກ່ອນຈະກິນເຂົ້າ ແລະ ສາມ ທຸກຄົນຄວນຈຳແນກລະຫວ່າງກິນເຂົ້າກັບໝາກໄມ້ ອັນໃດຈະກິນກ່ອນກັນເນາະ, ສົງໄດ້ບອກທຸກຄົນໄປແລ້ວ ແລະ ອັນສຸດທ້າຍຄືທຸກຄົນຄວນມີວິໄນກັບຕົນເອງເນາະ, ກໍຄືຫຍ້ຳອາຫານນີ້ແຫຼະເນາະ ໃຫ້ມັນແຫຼກ, ຢ່າງຕ່ຳໆ ບໍ່ແມ່ນສອງສາມຄຳແລ້ວເຮົາຈະກືນ. ສະນັ້ນແລ້ວ ໃຜທີ່ເປັນແບບນີ້ ຢຸດເລີຍ ຫຼື ປ່ຽນພຶດຕິກຳດ່ວນ ກ່ອນທີ່ເຈົ້າຈະເປັນຫຼາຍກວ່ານີ້. ແລະ ໃຜທີ່ເປັນແລ້ວເນາະ ຫຼື ຍັງຮັກສາຢູ່ໃນຕອນນີ້ ຢາກເຂົ້າໃຈ ຢາກຮູ້ ສາມາດຖາມສົງໄດ້ໃນຄອມເມັນນີ້ເລີຍເນາະ ຫຼື ຄົນໃດທີ່ຢາກໂທສ່ວນໂຕກໍໂທເຂົ້າທີ່ເບີປາກົດຂຶ້ນໜ້າຈໍນີ້. ພະຍາດກະເພາະລຳໄສ້ປົວງ່າຍ ຖ້າເຈົ້າເຂົ້າໃຈ ແລະ ຮູ້ວິທີມັນ, ທຸກຄົນຈະປອດໄພ ແລະ ບໍ່ເຂົ້າໃກ້ການເປັນມະເຮັງ.